ຍາດໂຍມທັງຫຼາຍເອີຍ, ຜີມີຈິງຢູ່ບໍ່? ເຮົາເຄີຍໄດ້ຍິນຄຳວ່າຜີ ແລ້ວທຸກຄົນກໍຢ້ານຜີ ແລ້ວທຸກຄົນກໍບໍ່ຢາກເປັນຜີດ້ວຍ ແລ້ວກໍບໍ່ຢາກຈະເຫັນອີກດ້ວຍ. ສະນັ້ນ ຜີໂດຍທີ່ເຮົາມັກຄິດນັ້ນ ເວົ້າອີກຢ່າງໜຶ່ງກໍເອີ້ນວ່າຜີເປດນັ້ນແຫຼະ. ແຕ່ວ່າຜີຢູ່ໃນເມືອງມະນຸດນີ້ມີຫຼາຍເຫຼືອເກີນ. ໃນທີ່ນີ້ອາດຕະມາຈະຍົກຢູ່ຜີທັງຫົກ ຖ້າຜູ້ໃດໄປເສບແລ້ວເຫັນນະລົກ ເຫັນອະບາຍຍະພູມໄດ້ໃນປັດຈຸບັນ. ຜີທັງຫົກນັ້ນມີຫຍັງແດ່ ກໍມາຟັງນຳກັນໃນທີ່ນີ້ເລີຍ. ກໍຂໍຈະເລີນສິນຈະເລີນພອນຍາດໂຍມສາທຸຊົນທັງຫຼາຍ. ຍິນດີຕ້ອນຮັບເຂົ້າສູ່ຊ່ອງທຳມະກ່ອນນອນ. ມື້ນີ້ອາດຕະມາຈະໄດ້ນຳຫຼັກທຳມາກ່າວສູ່ຍາດໂຍມໄດ້ສະດັບຮັບຟັງເນາະ ວ່າດ້ວຍຫຼັກທຳຜີທັງຫົກໂຕ, ຜີຫົກປະເພດ. ຜີເຫຼົ່ານີ້ຍາດໂຍມເຄີຍໄດ້ຍິນຢ່າງແນ່ນອນເນາະ, ກໍເວົ້າອີກຢ່າງໜຶ່ງກໍຄືອະບາຍຍະມຸກນັ້ນເອງ. ອະບາຍຍະມຸກຫົກເນາະ ກໍຄືຜີທັງຫົກ. ມັນຈະມີຫຍັງແດ່ນະ? ຄັນເວົ້າໃນແບບຄູບາອາຈານເພິ່ນແປນັ້ນ ກໍຄືເວົ້າດ້ວຍການດື່ມນ້ຳເມົານະ, ການທ່ຽວກາງຄືນ, ການທ່ຽວໃນທີ່ຊຸມນຸມແຫ່ງຄວາມເມົານະ, ການພະນັນ, ການຄົບເພື່ອນຊົ່ວເປັນມິດ, ຂີ້ຄ້ານອອກແຮງງານ. ໃນທີ່ນີ້ນັກປາດຄູບາອາຈານເພິ່ນຈຶ່ງໄດ້ມັກໃສ່ອີກໃນຄຳໜຶ່ງວ່າເປັນຜີ ວ່າມັນເປັນສິ່ງທີ່ໂຫດຮ້າຍເຖິງຂະໜາດໃດ. ຂໍ້ທີໜຶ່ງ ເພິ່ນວ່າຜີສຸລາ. ຜີສຸລານີ້ຄືຈັ່ງໃດຍາດໂຍມ? ກໍຄືເປັນຜູ້ທີ່ມັກດື່ມສິ່ງເຫຼົ່ານີ້ເປັນອາຈິນ. ສ່ວນເຂົ້າປານັ້ນກໍບໍ່ມັກກິນ. ສ່ວນອາຫານຫຍັງພວກນີ້ນີ້ບໍ່ຄ່ອຍກິນດອກພວກນີ້. ແຕ່ວ່າດື່ມເກັ່ງເຫຼືອເກີນນະ, ດື່ມເກັ່ງເຫຼືອເກີນ. ອັນນີ້ເອີ້ນວ່າເປັນຜີຢ່າງໜຶ່ງ, ດື່ມເປັນອາຈິນເລີຍ. ແລະການດື່ມພວກເຫຼົ່ານີ້ນີ້ນະ ມັນຈະມີຫຍັງໂທດ? ມັນຈະມີຫຍັງທີ່ເປັນໂທດໃຫ້ເຂົາ? ກໍແນ່ນອນວ່າພວກມັກດື່ມນີ້ ເອີ້ນວ່າຜີສຸລານີ້ນະ, ເງິນກໍເບິດ, ສຸຂະພາບກໍເສຍ, ກໍ່ການທະເລາະວິວາດກໍມີນະ, ໂຫດຮ້າຍເດ້, ມັກຜິດຖຽງກັນ, ຊື່ສຽງກໍຫາຍ, ເປັນພະຍາດດ້ວຍ, ເປັນເຫດໃຫ້ເສຍຊື່ສຽງ, ຖອນກຳລັງສະຕິປັນຍາ. ເຫັນບໍ່? ໂທດບັກຫຼາຍເລີຍຍາດໂຍມ. ອັນນີ້ຈຶ່ງເອີ້ນວ່າຖ້າຜູ້ໃດໄປເສບເຫຼົ່ານີ້ນີ້ ເຂົາຈະໄດ້ພົບວິບາກເຫຼົ່ານີ້ແຫຼະ. ນີ້ແຫຼະວິບາກທີ່ເຂົາໄປເສບສຸລາຫຼາຍ ຈະເປັນລັກສະນະນີ້. ຕໍ່ມາ ຜີກາງຄືນ. ຜີກາງຄືນຄືຈັ່ງໃດ? ມັກທ່ຽວໃນຍາມທີ່ຄົນອື່ນນອນ. ຍາມຄົນອື່ນນອນແລ້ວເຂົາທ່ຽວ. ເອີ້ນວ່າທ່ຽວໃນຍາມວິການ. 1 ໂມງ 2 ໂມງຊິບໍ່ຫຼັບບໍ່ນອນ. ບາງຄົນນີ້ທ່ຽວສອດແຈ້ງ. ການທ່ຽວເຫຼົ່ານັ້ນນີ້ໝົດເງິນບໍ່? ໝົດ. ເພິ່ນບອກວ່າຜູ້ນີ້ບໍ່ຄຸ້ມຄອງ ບໍ່ຮັກສາຕົນເອງ, ບໍ່ຄຸ້ມຄອງ ບໍ່ຮັກສາບຸດພັນລະຍາ ຫຼືຄົນຮັກຂອງເຈົ້າຂອງ ຫຼືພໍ່ແມ່ຫຍັງກໍແລ້ວແຕ່, ບໍ່ຄຸ້ມຄອງ ບໍ່ຮັກສາຊັບສົມບັດ. ແລ້ວກໍເປັນຫຍັງພວກນີ້? ເປັນທີ່ລະແວງຂອງຄົນອື່ນ ແມ່ນບໍ່? ເປັນຄົນທີ່ລຳບາກໃນປັດຈຸບັນໄດ້. ແນ່ນອນ ກໍຄືຄົນທີ່ມັກທ່ຽວນັ້ນ ບໍ່ໄດ້ວ່າຈະມີຄວາມສຸກນະ, ກໍຄືຮ່າງກາຍມັນກໍອ່ອນເພຍ, ບໍ່ໄດ້ຫຼັບໄດ້ນອນ, ເງິນຄຳກຳແກ້ວກໍເບິດ. ນີ້ແຫຼະຍາດໂຍມ, ມັນກໍມີຈຸດເສຍຫຼາຍຢ່າງ. ຕໍ່ມາເດ້ ຜີການທ່ຽວຊຸມນຸມແຫ່ງຄວາມມຶນເມົາ. ຜີແບບນີ້ນີ້ ເວົ້າວ່າແຕ່ຄືມີງານຢູ່ໃສນີ້ເຂົາໄປເບິດ. ງານເທດສະການເອີຍ, ບຸນບັ້ງໄຟເອີຍ, ບຸນພາເວດເອີຍ, ບຸນຫຍັງກໍແລ້ວແຕ່, ພຽງແຕ່ວ່າໄດ້ຍິນສຽງເພງແລ້ວໄປພວກນີ້. ເສບງານເຮຮາ ຂັບຮ້ອງບັນເທີງຫຍັງ ແມ່ນຈະເຫັນໜ້າພວກນີ້ຕະຫຼອດ. ອັນນີ້ກໍເປັນຈຸດເສຍ, ເພາະວ່າມັນຈະເຮັດຈັ່ງໃດ? ມັນຈະເສຍເງິນເສຍຄຳຢູ່ແລ້ວ, ໄປເສບໃນສິ່ງທີ່ມັນບໍ່ດີຢູ່ແລ້ວ. ຕໍ່ມາເດ້ ຜີພະນັນ. ຜີພະນັນກໍຄືແນ່ນອນເລີຍ, ຖ້າຜູ້ໃດໄປເສບນີ້ນະ ເພິ່ນບອກວ່າຜູ້ຊະນະນີ້ກໍກໍ່ເວນ, ຜູ້ເສຍນີ້ກໍເສຍດາຍຊັບທີ່ເສຍໄປນະ. ລຳບາກໃນປັດຈຸບັນອີກດ້ວຍນະ, ຄົນແບບນີ້ລຳບາກໃນປັດຈຸບັນດ້ວຍນະ, ເປັນທຸກໃນປັດຈຸບັນດ້ວຍນະ, ຖືກຄົນອື່ນນີ້ດູໝິ່ນປະໝາດນະ, ອ້າຍເອື້ອຍນ້ອງດູໝິ່ນປະໝາດ. ແລ້ວກໍຄົນທີ່ມັກຫຼິ້ນການພະນັນນີ້ ຈະໄປເວົ້າຢູ່ໃສກໍຕາມ ບໍ່ມີໃຜເຊື່ອໜ້າ, ບໍ່ເປັນຄຳເວົ້າທີ່ໜ້າເຊື່ອຖື. ແລ້ວສິ່ງສຸດທ້າຍທີ່ຍິ່ງໂຫດຮ້າຍກວ່ານັ້ນກໍຄື ບໍ່ມີຜູ້ໃດຢາກຈະເອົາມາເປັນສາມີ, ບໍ່ມີໃຜຢາກເອົາມາເປັນພັນລະຍາ. ເວົ້າງ່າຍໆ ຄືບໍ່ມີໃຜຢາກແຕ່ງງານດ້ວຍບຸກຄົນເປັນຜີພະນັນນີ້ນະ ຍາດໂຍມ. ອັນນີ້ເປັນສິ່ງທີ່ສຳຄັນນະ, ຕ້ອງລະວັງເອົາໄວ້. ຕໍ່ມາຜີໂຕທີຫ້າກໍຄື ຜີມີເພື່ອນມິດສະຫາຍທີ່ບໍ່ດີ. ຄືຈັ່ງໃດ? ຖ້າເຮົາມີເພື່ອນມິດສະຫາຍທີ່ບໍ່ດີ, ຄືມິດສະຫາຍທີ່ບໍ່ດີຄືຈັ່ງໃດ? ມັກຊວນໃຫ້ເປັນນັກເລງສຸລາ, ມັກຊວນໃຫ້ໄປເປັນນັກເລງເຈົ້າຊູ້, ມັກຊວນໃຫ້ເປັນນັກເລງການພະນັນ, ມັກຊວນໃຫ້ເຮົາໄປເປັນຄົນຫົວດື້ຫົວຮຸນແຮງ, ມັກຊວນເຮົາໄປຫຼອກລວງຄົນອື່ນໂດຍຂອງປອມ, ຊັກຊວນເຮົາມັກໄປເປັນຄົນທີ່ຫຼອກຄົນອື່ນເຊິ່ງໆໜ້າ. ນີ້ເຫັນບໍ່? ການຄົບເພື່ອນບໍ່ດີນີ້ເປັນລັກສະນະນີ້. ແລ້ວຂໍ້ສຸດທ້າຍທີ່ບໍ່ຈະເລີນທີ່ສຸດນັ້ນກໍຄືຜີຂີ້ຄ້ານ. ຜີຂີ້ຄ້ານນີ້ກໍຄືເປັນຄົນມັກໄປດ້ວຍເລ່ຫຼ່ຽມ ແລະ ຂໍ້ອ້າງ, ແຕ່ບໍ່ມັກເຮັດ. ເອີ້ນວ່າເປັນຄົນທີ່ມັກແກ້ຕົວ ແຕ່ບໍ່ມັກແກ້ໄຂ. ຍາມເຊົ້າກໍວ່າເຊົ້າ ແລ້ວກໍບໍ່ເຮັດວຽກ, ຍາມແລງກໍວ່າແລງຫຼາຍ ແລ້ວກໍບໍ່ເຮັດວຽກ, ຍາມຫິວກໍວ່າຫິວຫຼາຍ ກໍບໍ່ເຮັດວຽກອີກລະ, ຍາມຫິວນ້ຳ ກະຫາຍນ້ຳ ກໍວ່າກະຫາຍນ້ຳ ກໍບໍ່ເຮັດວຽກເຮັດງານນະ, ຍາມໜາວກໍວ່າໜາວ ຍາມຮ້ອນກໍວ່າຮ້ອນ, ມັກໄປດ້ວຍຂໍ້ອ້າງ ມັກໄປດ້ວຍເລ່ຫຼ່ຽມ. ສະນັ້ນນີ້ແຫຼະຍາດໂຍມ ຜີທັງຫົກໂຕເຫຼົ່ານີ້ ຢ່າສູ່ມາເປັນ. ຖ້າຜູ້ໃດເປັນແລ້ວ ເງິນຄຳກຳແກ້ວກໍຫາຍ, ການງານກໍບໍ່ຈະເລີນ, ຊີວິດກໍອັບເສົ້າ, ສຸດທ້າຍກໍເປັນຫຍັງ? ສຸດທ້າຍກໍກາຍເປັນຄົນຫົກໂລກຊື່ໆ. ເກີດມາເປັນຄົນຫົກໂລກຊື່ໆ, ເປັນຄົນທີ່ໃຊ້ຊີວິດຢ່າງເປັນຄົນເປົ່າປະໂຫຍດ. ປະໂຫຍດຕົວເອງກໍບໍ່ໄດ້, ປະໂຫຍດຄົນອື່ນກໍບໍ່ໄດ້, ປະໂຫຍດໂລກນີ້ກໍບໍ່ໄດ້ ແລະ ປະໂຫຍດໂລກໜ້າກໍບໍ່ໄດ້. ສຸດທ້າຍຈາກໂລກນີ້ໄປກໍບໍ່ພົ້ນຈາກອະບາຍະພູມ, ເພາະວ່າເສບອະບາຍະມຸກໃນປັດຈຸບັນນີ້. ຕາຍໄປແລ້ວກໍເຂົ້າເຖິງອະບາຍະພູມເປັນທີ່ສຸດນະ, ກໍຄືນະລົກ ກຳເນີດ ເດຍລະສານ ເປດ ເປັນທີ່ໄປ. ກັບມາເກີດໃນຊາດໃດໆ ກໍເປັນຄົນວິປະລິດ, ເປັນຄົນຍາກຄົນຈົນ, ເປັນຄົນບໍ່ສົມປະກອບ. ຍາດໂຍມເຫັນແລ້ວບໍ່ວ່າ ແມ້ແຕ່ຊາດນີ້ເຂົາກໍຍັງເສຍປະໂຫຍດ, ຊາດໜ້າກໍຍັງເສຍປະໂຫຍດ, ຈຶ່ງເອີ້ນວ່າເປັນຄົນຫຼຸບທຶນທີ່ສຸດ, ເປັນຄົນຂາດທຶນທີ່ສຸດໃນຊີວິດຂອງເຈົ້າຂອງ. ສະນັ້ນນີ້ແຫຼະເດີ ຜີທັງຫົກຕົວເຫຼົ່ານີ້ ເປັນສິ່ງທີ່ຍາດໂຍມຄວນລະ ຄວນເວັ້ນ ຄວນໜີໃຫ້ໄກ, ບໍ່ຄວນເຂົ້າໄປພົວພັນ. ເພິ່ນຈຶ່ງໃຊ້ຄຳວ່າຜີນັ້ນເອງ. ກໍຂໍຈະເລີນພອນ.